ກສູດແກງໜໍ່ໄມ້ແນວໃດໃຫ້ແຊບ ໃຫ້ຕົວ ໃຫ້ນົວ ໃຫ້ກິນກັບເຂົ້າໜຽວໄດ້ ໃຫ້ກິນກັບເຂົ້າເຈົ້າໄດ້ ໃຫ້ພັນໄດ້ ພັນໃບຂີງແຊບໆ ຄຸຍແຈ່ວກະປິແຊບໆ ນົວໆເນາະ ກັບໝາກແຂ້ງເພີ່ມຕື່ມທຸກຄົນ. ມື້ນີ້ຈະມາບອກວິທີເຮັດ ແລ້ວກະ ຫຼືວ່າບອກເຄັດລັບເລີຍກໍວ່າໄດ້. ຫຼາຍຄົນຕົກມາຕາຍຍ້ອນໂຕນີ້ ນັ້ນກໍຄືການຕົ້ມໜໍ່ໄມ້ທຸກຄົນ. ການຕົ້ມໜໍ່ໄມ້ນີ້ເຮົາຈະປຸງທຸກຄົນ ຈະເອົາແປ້ງນົວ ນ້ຳຕານ ເກືອໃສ່ນຳກັນເນາະ ຕອນຕົ້ມນີ້ເລີຍເດ້ເນາະ ແຕ່ກໍຕ້ອງຕົ້ມໃຫ້ມັນຈືດອີກ. ຫຼາຍຄົນມັກຕົ້ມໜໍ່ໄມ້ບໍ່ຈືດເນາະ ອັນນີ້ກໍເຮັດໃຫ້ມັນລົດຊາດເສຍໄປໄດ້ເນາະ. ແລ້ວກໍຄ້າງໝໍ້ແກງກັນເລີຍທຸກຄົນ. ເຄື່ອງກໍມັກແບບໃດກໍໃສ່ແບບນັ້ນເລີຍທຸກຄົນ ມີໜໍ່ຂ່າ ເຫັດສະໜຸ່ນ ໝາກອຶ ມະເຂືອເລະ ຫຼືວ່າກະຈຽບຂຽວນັ້ນເອງທຸກຄົນ ໝາກແຂ້ງເນາະ ໃສ່ລົງໄປເລີຍ. ແລ້ວກໍທີ່ສຳຄັນໄປກວ່ານັ້ນຄືຫຍັງ? ຄືນ້ຳຢານາງທຸກຄົນ. ນ້ຳຢານາງນີ້ຕ້ອງຂຸ້ນ ຕ້ອງຕົວໆເນາະ. ຄຳວ່າຕົວໆ ໝາຍເຖິງວ່າເຂັ້ມຂຸ້ນຫັ້ນແຫຼະເນາະ. ຕ້ອງການເຂັ້ມຂຸ້ນຫຼາຍໆ ເຮົາຕ້ອງໃສ່ນ້ຳນ້ອຍໆ ແລ້ວກໍຄັ້ນນ້ຳຢານາງຫຼາຍໆເນາະ ໃຫ້ມັນຂຸ້ນໆ ໃຫ້ເຖິງທີ່ສຸດວ່າຊັ້ນຊະ. ເພາະວ່າແກງໜໍ່ໄມ້ນີ້ຈະອາໄສນ້ຳຢານາງ ແລ້ວກະເພີ່ມຄວາມເຂັ້ມຂຸ້ນດ້ວຍເຂົ້າເບືອຫັ້ນແຫຼະທຸກຄົນ. ແຕ່ຖ້າໃຜບໍ່ມັກກິນເຂົ້າເບືອໃສ່ແກງໜໍ່ໄມ້ນະ ແນະນຳໃຫ້ໃສ່ໝາກກະຈຽບຫຼາຍໆ ຫຼືວ່ານ້ຳຢານາງກໍຕ້ອງແມ່ນເຂັ້ມຂຸ້ນພໍສົມຄວນ. ຫຼັງຈາກນັ້ນກໍປຸງລົດເດີທຸກຄົນເດີ ໃສ່ແປ້ງນົວ ໃສ່ປາແດກທຸກຄົນ ແລ້ວກໍໃສ່ເກືອເລັກນ້ອຍ. ແຕ່ວ່າກ່ອນຈະປຸງຫັ້ນ ຂໍໃຫ້ຊີມເບິ່ງກ່ອນເດີເນາະ ຊີມເບິ່ງກ່ອນ ເພາະວ່າເວລາເຮົາຕົ້ມໜໍ່ໄມ້ຫັ້ນນະ ເຮົາຈະເອົາເກືອ ແປ້ງນົວ ນ້ຳຕານໃສ່ນຳທຸກຄົນ. ເປັນຫຍັງຕ້ອງເອົານ້ຳຕານໃສ່ນຳຕົ້ມໜໍ່ໄມ້? ມັນຈະເພີ່ມຄວາມຫວານທຸກຄົນ. ແລ້ວກະຂຶ້ນກັບຊະນິດໜໍ່ໄມ້ເຮົາເດ້ເນາະ ວ່າໜໍ່ໄມ້ນັ້ນເປັນໜໍ່ໄມ້ຫຍັງ. ໂຕນີ້ແມ່ນໜໍ່ໄມ້ກິມຊຸງເດີ ທີ່ເຮົາໃສ່ ມັນຈະອ່ອນ ຈະນົວ ຈະນຸ້ມ ຈະຫວານ. ໝາກເຜັດຈະໃສ່ໄດ້ສາມແບບ ຄືວ່າໃສ່ໝາກເຜັດແຫ້ງ ຫຼືເຜັດດິບກໍໄດ້ເນາະ ແຕ່ວ່າຫັກເປັນໜ່ວຍ ຫຼືວ່າຕຳໃສ່ເລີຍ ຫຼືວ່າໃສ່ເປັນໜ່ວຍເລີຍ ບໍ່ວ່າຫັກຖ້າຫຍັງເນາະທຸກຄົນ. ຖ້າເປັນໝາກເຜັດທີ່ມີລົດຊາດເຜັດແດ່ ເພິ່ນກໍຈະຊຶມອອກເອງ ແຕ່ວ່າຖ້າບໍ່ເຜັດແດ່ ເປັນໝາກເຜັດດິບເຜັດອ່ອນຫັ້ນນະ ກໍຈະໄດ້ຫັກເຄິ່ງເດີທຸກຄົນເດີ. ແຕ່ວ່າໂຕນີ້ເຮົາເນັ້ນໝາກເຜັດແຫ້ງເນາະ ຊ່ວງນີ້ເຮົາກິນໝາກເຜັດແຫ້ງວ່າຊັ້ນຊະ. ບາງຄົນອາດກະບໍ່ໄດ້ເນາະວ່າ ອັນໂຕນີ້ໃສ່ປະລິມານເທົ່າໃດ ປະລິມານເທົ່າໃດ. ຂໍໃຫ້ປຸງໄປເທື່ອລະໜ້ອຍເນາະ ເຫັນບໍ່ ເຮົາກໍໄດ້ຕື່ມ. ທີ່ຈິງໄດ້ໃສ່ຫຼາຍບ່ວງໄດ໋ແປ້ງນົວນະ ແຕ່ຢ້ານເຈົ້າຕົກໃຈທຸກຄົນເນາະ ເພາະວ່າແກງໜໍ່ໄມ້ນີ້ມັນຕ້ອງນົວ ຕ້ອງເຂັ້ມຂຸ້ນ ຕ້ອງນົວປາແດກພ້ອມ ນົວແປ້ງນົວພ້ອມ ນົວໝາກແຂ້ງພ້ອມຫັ້ນນະ. ເວລາກິນກັບເຂົ້າເຈົ້າ ເຂົ້າໜຽວ ກັບຕຳບັກຫຸ່ງ ແລ້ວກະປີ້ງປາ ຫຼືປີ້ງໄກ່ແດ່ນະ ໂອ້ຍ ແຊບສຸດຍອດທຸກຄົນ. ແລ້ວກະມີໃບຂີງ ມີທູນເນາະ ທີ່ສາມາດພັນແກງໜໍ່ໄມ້ໄດ້ຫັ້ນນະ ທີ່ແຕ່ລະເຂດກໍຈະກິນບໍ່ຄືກັນບໍ ເຄື່ອງຄຽງຂອງແກງໜໍ່ໄມ້ຫັ້ນນະ ຈະມີຄວາມແຊບໄດ໋ທຸກຄົນ. ຂີງກໍຈະເປັນຂີງປ່າເດີ ບໍ່ແມ່ນຂີງອັນທີ່ເຮົາໃສ່ອັນຊຸບໃສ່ຫຍັງຫັ້ນນະເນາະ ຈະເປັນຂີງປ່າ. ຖ້າໃຜຢູ່ເຂດນອກໆ ຫຼືວ່າເກີດຍຸກທີ່ເປັນແມ່ຕູ້ ບໍ່ພໍ່ແມ່ເຮົາແດ່ ອາດຈະເຄີຍໄດ້ກິນເນາະ. ແລ້ວກະເຂົ້າເບືອລົງທ້າຍໄປທຸກຄົນ. ເປັນຫຍັງຕ້ອງໃສ່ບາດສຸດທ້າຍເຂົ້າເບືອ ສຳລັບເຮົາເຮັດມື້ນີ້ນະ? ເພາະວ່າຖ້າເອົາເຂົ້າເບືອລົງແລ້ວ ເຮົາຈະໄດ້ຄົນໆໆຕະຫຼອດເນາະ ເພື່ອບໍ່ໃຫ້ມັນຕິດໝໍ້ ບໍ່ໃຫ້ມັນຕິດກົ້ນໝໍ້. ເຂົ້າເບືອນີ້ກໍຄ້າຍໆແປ້ງມັນຫັ້ນແຫຼະທຸກຄົນ ແປ້ງມັນທີ່ເຮົາໃສ່ນ້ຳລູກຊີ້ນອີ່ຫຍັງຊີ້ນະ ເວລາໃສ່ລົງໄປແລ້ວ ເຮົາຈະຄົນໆເນາະ ເຮົາຈະປະຄວາມໃຫ້ມັນຄົນບໍ່ໄດ້ຫັ້ນນະ. ຖ້າໃສ່ລົງແລ້ວກໍປະໄວ້ ຮັບຮອງເນາະ ຮັບປະກັນໄດ້ເລີຍວ່າໄໝ້ກົ້ນໝໍ້ເນາະ. ເຮົາຕ້ອງຄົນໆແບບນີ້ ແລ້ວກະໃຫ້ມັນສຸກ ແລ້ວເຮົາກະປົງເທົ່ານັ້ນເອງທຸກຄົນເນາະ. ແລ້ວກ່ອນປົງນັ້ນກໍຢ່າລືມໃສ່ຜັກຂະ ຫຼືຜັກສະແງະເນາະ ຜັກອີ່ຕູ ຜັກນາງຕູ ຫຼືວ່າຜັກຂະແຍງເນາະ ຕາມທີ່ເຮົາມັກ ຜັກຊະນິດນັ້ນແຫຼະໃສ່. ເຮົາແກງໂຕນີ້ ເຮົາກໍຈະໃສ່ເປັນຜັກເນົ່າ ຫຼືຜັກຂະນັ້ນເອງທຸກຄົນ. ຫຼາຍຄົນກໍມັກກິນເນາະ ຫຼາຍຄົນກໍບໍ່ມັກກິນ ແຕ່ວ່າມັກແບບໃດກໍໃສ່ແບບນັ້ນເລີຍທຸກຄົນເນາະ. ອັນນີ້ມັນເປັນຜັກຊະນິດທີ່ໃສ່ແກງໜໍ່ໄມ້ ສາມາດເລືອກໄດ້ ຂະແຍງ ສະແງະ ຜັກເນົ່າ ຜັກຂະ ຜັກນາງຕູ ແບບນີ້ໄປເລີຍ ຫຼືວ່າອື່ນໆເນາະ ທີ່ຂົງເຂດ ແຕ່ລະຂົງເຂດອາດຈະ ອັນໃສ່ຜັກແບບນີ້ບໍ່ຄືກັນເນາະ. ກໍເລີຍວ່າ ອັນແຍກໃຫ້ເລີຍວ່າມັກແບບໃດກໍໃສ່ແບບນັ້ນ ເຂດໃດກິນແບບໃດກໍໃສ່ແບບນັ້ນ. ບາງຄົນໄທເຮືອນດຽວກັນກໍມັກບໍ່ຄືກັນກໍມີຊີ້ນະ. ກໍເປັນແກງນ້ອຍໆ ໂຕນີ້ກໍເປັນໜໍ່ໄມ້ຈາກສວນເຮົາເອງ ເປັນໜໍ່ໄມ້ສົດອີກທຸກຄົນ. ແຕ່ຢ້ຳແລ້ວຢ້ຳອີກວ່າຕ້ອງຕົ້ມໜໍ່ໄມ້ໃຫ້ຈືດກ່ອນເດີ ຕົ້ມໜໍ່ໄມ້ໃຫ້ຈືດກ່ອນແກງ ມັນຈະແຊບຫຼາຍ.